ບ້ານນອກ, ເຈົ້າແຂວງ, ເມືອງ, ເຈົ້າເມືອງ, ການ, ກ່ອນອື່ນ, ຫຼັງຈາກ, ແລ້ວ, ເນື່ອງ, ຕ່າງປະເທດ, ໃນທີ່ສຸດ, ແນະນຳ, ອົບພະຍົບ, ຄົນອົບພະຍົບ, ນາຍບ້ານ, ຊຽງຂວາງ, ຕາມ, ຕອນ, ຕອນຫຼັງ, ຕອນນັ້ນ, ຕອນທຳອິດ. ກ່ອນເຈົ້າມານີ້ ເຈົ້າເຮັດການຢູ່ໃສ? ຂ້ອຍເຮັດການຢູ່ຊຽງຂວາງ. ເຈົ້າໄປເຮັດຫຍັງຢູ່ຫັ້ນພຸ້ນ? ຂ້ອຍໄປເຮັດໂຄງການພັດທະນາ. ກ່ອນເຈົ້າມານີ້ ເຈົ້າເຮັດການຢູ່ໃສ? ຂ້ອຍເຮັດການຢູ່ຊຽງຂວາງ. ເຈົ້າໄປເຮັດຫຍັງຢູ່ຫັ້ນພຸ້ນ? ຂ້ອຍໄປເຮັດໂຄງການພັດທະນາ. ກ່ອນ meaning before is a connector word. ກ່ອນເຈົ້າໄປ ບອກຂ້ອຍ. Before you go, be sure to tell me. ລາວໄປເມືອງລາວກ່ອນເຮົາ. He went to Laos before us. When ກ່ອນ comes at the end of the phrase, it means first. ໄປບ້ານກ່ອນ ແລ້ວໄປກິນເຂົ້າ. Go home first, then go eat. ຫຼັງຈາກປະຊຸມແລ້ວແລ້ວ ເຈົ້າຊິເຮັດຫຍັງ? ຂ້ອຍຊິໄປພົບຫົວໜ້າພະແນກກ່ອນ ແລ້ວຊິກັບເມືອບ້ານເຮືອນ. ຫຼັງຈາກປະຊຸມແລ້ວແລ້ວ ເຈົ້າຊິເຮັດຫຍັງ? ຂ້ອຍຊິໄປພົບຫົວໜ້າພະແນກກ່ອນ ແລ້ວຊິກັບເມືອບ້ານເຮືອນ. ຫຼັງຈາກ meaning after is also a connecting word. ຫຼັງຈາກລາວມາ ມ່ວນຫຼາຍ. After he came, it was lots of fun. ລາວມາຫຼັງຈາກ 4 ໂມງ. He came after 4 o'clock. ຕອນເຈົ້າເຮັດວຽກຢູ່ຊົນນະບົດ ເຈົ້າເຮັດຫຍັງແດ່? ຕອນນັ້ນຂ້ອຍແນະນຳເລື່ອງການວາງແຜນຄອບຄົວ. ຕອນເຈົ້າເຮັດວຽກຢູ່ຊົນນະບົດ ເຈົ້າເຮັດຫຍັງແດ່? ຕອນນັ້ນຂ້ອຍແນະນຳເລື່ອງການວາງແຜນຄອບຄົວ. ຕອນ meaning while is another connecting word. ຕອນເຈົ້າຢູ່ຫັ້ນ ໄດ້ພໍ້ອ້າຍເຈົ້າບໍ? While you were there, did you meet your older brother? ການ means affairs, as in ການທະຫານ military affairs. ການ is also added as a prefix to verbs, which has a similar meaning to adding an ing to a verb to describe the act of doing that verb. For example, ລ້ຽງສັດ to raise animals, ການລ້ຽງສັດ animal raising. ອອກລູກ to give birth, ການອອກລູກ childbearing. ໄປເກີດໃນກຳເນີດ.